ຕິດຢູ່ທາງອອກສະໜາມບິນສາກົນວັດໄຕຄັບ. ດົນແທ້ວະ ຫຼາຍໆເລີຍ. ລົດຕິດ ລົດຕິດ ຂ້າງຫຼັງກໍຕິດ ຂ້າງໜ້າກໍຕິດ. ດຽວເກັບອອກໄປຂ້າງນອກໃຫ້ທຸກຄົນໄດ້ເບິ່ງ. ໂອ້ ແມມນີ້ບັນທຶກໄດ້ 15 ນາທີ ມັນຊິເຕັມແລ້ວເດີ້. ດຽວບັນທຶກໄປ ຖ້າມັນຕັດກໍຖືວ່າເປັນການປິດຄລິບເນາະ. ເຈົ້າບໍ່ປ່ອຍລະບາຍອອກທາງເບື້ອງນັ້ນນະ. ຂ້າງໃນພຸ້ນກໍເຕັມເລີຍ ລົດຢູ່ສະໜາມບິນ. ລົດຢູ່ວຽງຈັນນັບມື້ຫຼາຍຂຶ້ນ. ມື້ນີ້ເປັນວັນທີ 30 ເນາະ ເດືອນ 5 2025. ເຮົາມາສົ່ງແຂກທຸກຄົນເດ້ ສົ່ງແຂກມັນກໍເລີຍເກັບໃຫ້ທຸກຄົນໄດ້ເບິ່ງ ຕິດຢູ່ຕອນນີ້. ລົດຕິດທາງອອກສະໜາມບິນສາກົນວັດໄຕ. 2 ນາທີແລ້ວຕອນນີ້. ໄດ້ໄປລະ ໄດ້ໄປລະ ທາງໜ້າຂະຫຍັບລະ. ໜ້າຈະປ່ອຍອອກໄປຫຼຸດໆເລີຍບັດນີ້ ເພິ່ນໜ້າຈະປ່ອຍອອກທາງນອກເນາະ. ມີເຈົ້າໜ້າທີ່ຈະລາຈອນເພິ່ນຢູ່ທາງໜ້າ. ຖ້າເພິ່ນກົດໄຟແດງ ເປັນໄຟຂຽວຄ້າງໄວ້ລະບາຍອອກ ກໍໜ້າຈະໄວ. ໂອ້ ຍັງໄປຄ້າງຢູ່ຫັ້ນອີກ ໄປຕໍ່ບໍ່ໄດ້. ຢຸດອີກແລ້ວ. ຂ້າງຫຼັງກໍຕິດເດ້ທຸກຄົນ ທຸກຄົນ ຍາວມາພຸ້ນຄືກັນ. ອັນນີ້ກໍໄປຄືກັນ ຖ້າເຂົາເຈົ້າປ່ອຍອອກບາດດຽວນະ ອອກໄປໄຄ ຊົ່ວຊິຮອດພຸ້ນ. ເບື້ອງນັ້ນອຸໂມງລົດໄຟລາວຈີນ ເຂົາເຈົ້າເອົາປ້າຍມາໂຄສະນາໄວ້ນີ້ ທາງດ່ວນລາວຈີນ. ດອກຈຳປາ. ປຶບ ລໍຖ້າ ລໍຖ້າ. 4 ນາທີລະ. ໂອ້ຍ ແມັມເຫຼືອປະມານ 15 ນາທີຄລິບນີ້ເນາະ. ເປັນຄລິບບັນຍາກາດລົດຕິດຢູ່ທາງອອກສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ. ໄປລະ ໄປລະ. ໄດ້ 4 ນາທີແລ້ວທຸກຄົນຕອນນີ້. ໄປເບິ່ງທາງນອກເນາະ ເພິ່ນ ະໜົນສຸພານຸວົງຊິຫຼາຍບໍ່? ຈອດອີກແລ້ວ ພຸ້ນ ຕິດຍາວໄປພຸ້ນ. ທາງຫຼັງກໍຕິດ ທາງໜ້າກໍຕິດ. ບັນທຶກໄວ້ຈັກນາທີຊິອອກ ໂອ້ 6 ນາທີແລ້ວທຸກຄົນ ຕອນນີ້. ສູ້ອອກໄປຫັ້ນຮອດ 15 ນາທີວ່າປະຕູໂຂງ ເຂົາເຈົ້າບໍ່ລະບາຍລົດ ຫຼືວ່າຢູ່ທາງນອກກັນລົດຫຼາຍຄືກັນເນາະ. ດຽວອອກໄປເບິ່ງ ຖ້າທາງນອກລົດບໍ່ຫຼາຍ ເຂົາເຈົ້າຈະລັອກໄຟແລ້ວລະບາຍທາງນີ້ອອກໄປກ່ອນແຕ່ລະເທື່ອ. ຄັນທາງນອກກໍຕິດຫຼາຍຄືກັນ ກໍຍູ້ໄດ້ຢູ່ແບບນີ້ແຫຼະ. ຄັນເບື້ອງຖະໜົນສຸພານຸວົງຫັ້ນລົດຫຼາຍຄືດຽວ. ໄປໄດ້ແລ້ວ ໄປໄດ້ແລ້ວ. ເຂົາເຈົ້າໜ້າຈະລະບາຍອອກເລີຍ ລອງລໍລຸ້ນ ລໍລຸ້ນ. ເຮົາຊິໄດ້ຈອດອີກບໍ່ ຫຼືວ່າຊິໄດ້ໄປຕໍ່? ໂອ້ ໄດ້ຈອດອີກ. ໂອ້ ໄດ້ໄປ ເຂົາເຈົ້າລັອກນັ້ນເລີຍ. ເຈົ້າ ລົດຕຳຫຼວດເຂົາເຈົ້າລະບາຍອອກ ໄດ້ໄປ ໄດ້ໄປລະ ເລີ່ມຕົ້ນແຫຼະ. ທາງນອກກໍຫຼາຍຄືດຽວເດ້ເນາະ ທາງນອກກໍຫຼາຍ. ເຂົາເຈົ້າບອກຊື້ນ້ຳອ້ອຍໄປໃຫ້ ດຽວຈະໄປຊື້ໃຫ້ເຂົາເຈົ້າໄປ. ໂອ້ ບັນຍາກາດການສັນຈອນຢູ່ນະຄອນຫຼວງວຽງຈັນ. ໂອ້ ທາງໜ້ານີ້ລົດເມຕັນທາງຢູ່ນີ້. ລ້ຽວເຂົ້າຖະໜົນອາຊຽນທີ 2. ແວ່ຊື້ນ້ຳອ້ອຍໃຫ້ເຂົາເຈົ້າເນາະ. ໂອ້ ລົດມາຫຼາຍປານນັ້ນ. ການສັນຈອນໃນວຽງຈັນ. ແວ່ຊື້ຢູ່ນີ້ນ້ຳອ້ອຍເນາະ. ບໍ່ຈອດເທົ່າໃດ. ຈອດໃຫ້. ຈອດເທົ່າໃດຕູ້? ຈອດດຽວ ຈອດນີ້ເທົ່າໃດ? ໂອເຄ ຈອດນີ້ ນ້ຳອ້ອຍຈອດ 15 ເພິ່ນປັ່ນ. ໝາກພ້າວກໍມີເນາະ ໝາກພ້າວ 30 ພັນກີບ. ໂອ້ ໂຕມີບັກຫຼາຍ. ນີ້ແມ່ນບັກຫຼາຍ 15 ພັນກີບ. ບໍ່ຟ້າວສຽບທໍ່ໃສ່ກໍໄດ້ ໃສ່ຈາກຝາ. ເຂົາເຈົ້າຝາກຊື້ນ້ຳອ້ອຍເນາະ ເກາະໄປໃສ່. ພາເບິ່ງການສັນຈອນໃນນະຄອນຫຼວງວຽງຈັນເນາະ. ທ້ອງຟ້າແບບນີ້ ຕອນແລງມານີ້ຝົນຕົກຍ້ອມໆລົງເລີຍ. ລະດູຝົນ ເບື້ອງນັ້ນເຮົາເຫັນສະໜາມບິນ ເຫັນຍົນ ເຫັນຫຍັງໄກ. ໂອ້ ຕຶກອາຄານໂຕນີ້ເຂົາເຈົ້າແປງໃໝ່ເດ້. ໂອ້ ທາງໜ້າລົດຫຼາຍແລ້ວ. ມີງານມີຫຍັງ ເຈົ້າຕັ້ງຈອດຢູ່ນີ້ຊື່ໆເນາະ. ບໍ່ເຫັນ ບໍ່ເຫັນ ຕຶກອາຄານໂຕນີ້ແລ້ວແລ້ວເນາະ ສາມຊັ້ນ ໜ້າຈະເປັນຮ້ານຂາຍລົດບໍ່ ເປັນຫຍັງ ຫຼືວ່າໂຮງແຮມ. ດຽວຖ້າເຂົາເຈົ້າເຮັດທັນ. ທາງໜ້ານີ້ຜ່ານເຂດຊັງຈຽງເລີຍ ທາງໜ້ານີ້ ເຂດຄົນຈີນອາໄສໃນວຽງຈັນ ລົດມັນຊິບໍ່ຕິດບໍ່? ໂອ້ໂຫ ບໍ່ເຫຼືອເນາະ ມາຕໍ່ຊ່ວຍກັນນີ້ ຍູ້ດຽວນີ້. ເມື່ອກີ້ເຮົາຈອດອັນ ຫຼົບແມ ຈ້ງຍາມສວຍມື້ນີ້ເນາະ. ນີ້ພາບລ່າສຸດມື້ນີ້ ຕອນນີ້ເດີທຸກຄົນ ຕອນນີ້ປະມານ 1 ໂມງຫຍັງເນາະ 12 ໂມງປາຍ 1 ໂມງຫຍັງ ວັນທີ 30 ເດືອນ 5. ຕອນສວຍນີ້ລົດຫຼາຍ ກັບຕອນເລີກວຽກເລີກການນະ ໂອ້ ເຕັມ. ບ້ານເຮົາພົນລະເມືອງຍັງສ່ຳນີ້ ສ່ຳນີ້ເນາະ ຖ້າໄປທຽບໃສ່ປະເທດໄທ ພົນລະເມືອງ 70-80 ລ້ານຄົນ ແຮ່ງບໍ່ເວົ້າ ແຮ່ງຫຼາຍ. ກັບທຽບໄປໃສ່ປະເທດຈີນ ພົນລະເມືອງເຮົາຍັງໜ້ອຍດຽວ ຍັງສ່ຳນີ້. ເອົາ ປະມານນີ້ທຸກຄົນ ຄລິບນີ້ນະ ຂອບໃຈທີ່ຕິດຕາມຮັບຊົມ ມາປິດຄລິບຢູ່ແຖວນີ້ຕະຫຼອດ ເຮົາເຂົ້າທາງໜ້ານີ້ລະ.